ມັນຈຳເປັນຕ້ອງໄດ້ລາຍງານເດ້ ຄົນພວກນີ້ນະ. ແບບຢູ່ເມືອງຝຣັ່ງນະ ມີຜູ້ຍິງຄົນໜຶ່ງຢູ່ເມືອງຝຣັ່ງ ໂປຣຣັດເຊຍ ແລ້ວກໍໂຄສະນາໂຈມຕີນາໂຕ ໂຈມຕີຝຣັ່ງເສດ ໂຈມຕີລັດຖະບານຝຣັ່ງເສດ ແລ້ວກໍເຂົ້າໄປສືບເອົາຄວາມລັບ ແລ້ວໄປລາຍງານຣັດເຊຍ. ເຂົາຈັບ ມື້ວານນີ້ເຂົາຈັບ. ເຂົາປະກາດວ່າເປັນສະປາຍໄດ໋ພີ່ນ້ອງ. ອັນນີ້ຄືກັນ ພວກທີ່ມາເຄື່ອນໄຫວຕ່າງປະເທດນີ້ ທີ່ເຮັດກັບແນວລາວ ເອົາທຸງກາເດືອນມານີ້ນະ ເຮົາຟ້ອງວ່າເປັນສະປາຍໄດ້. ເຮົາໄປຟ້ອງວ່າເປັນນັກສືບສອດແນມ, ນັກປັ່ນປ່ວນໂຄສະນາຊວນເຊື່ອ, ບິດເບືອນຄວາມຈິງ. ເພາະວ່າເວລາມັນມານັ້ນ, ເວລາມັນອອກມານັ້ນນະ, ສະບາຍດີທ່ານພົມມາ. ເວລາມັນອອກມານະ ມັນບອກວ່າມັນໜີຕາຍ, ຢາກໄປອາເມລິກາ, ຕົວະວ່າໜີຕາຍ, ຕົວະວ່າເປັນລູກທະຫານ, ຕົວະວ່າເປັນນັ້ນເປັນນີ້ ຈັ່ງໄດ້ໄປອາເມລິກາໄດ້ພີ່ນ້ອງ. ບໍ່ແມ່ນໄປງ່າຍໆເດີ ອາເມລິການີ້ເດີ. ສຳພາດໄປນີ້ ໜຶ່ງ ເຈົ້າຕ້ອງບໍ່ມັກຄອມມິວນິດ, ສອງ ເຈົ້າຕ້ອງເປັນລູກທະຫານ ເຄີຍຮັບໃຊ້ ເປັນຂ້າລາຊະການ ເຄີຍຮັບໃຊ້ພະລາຊະອານາຈັກລາວ ວ່າບໍ່ມັກຄອມມິວນິດ ໜີຕາຍ. ດຽວນີ້ຫັນມາປີ້ນສົບ. ຂ້າພະເຈົ້າຫາກະໄດ້ຮັບລາຍງານມາມື້ກີ້ນີ້ວ່າ ເຂົາກຳລັງຕວດສອບເລື່ອງນີ້. ສັງຄົມຂີ້ຕົວະເຂົາກໍຕວດສອບ, ວັດຂີ້ຕົວະເຂົາກໍກວດສອບ, ພວກບິດເບືອນເຂົາກໍກວດສອບ, ເຂົາຊິໄລ່ລ່າຈັບຄືນໄປເບິດ. ຖ້າອີຕາທຳຍັງຢູ່ນີ້ນະ ກໍຈັບໄປເບິດແນ່ນອນພີ່ນ້ອງ ພວກນີ້ນະ. ບໍ່ດົນ ເຂົາກຳລັງກວາດລ້າງພີ່ນ້ອງ, ສົມນ້ຳໜ້າມັນນີ້ເດີພີ່ນ້ອງເອີຍ. ເກີນວ່າມັນເປັນຕາຊັງ. ປາຕົວດຽວນ້ຳຄັບຂ້ອງພີ່ນ້ອງ. ສະບາຍດີພີທັກ. ມັນເປັນແບບນັ້ນແຫຼະ. ຄວາມນິຍົມຊົມຊອບມັນເປັນແບບນັ້ນແຫຼະພີ່ນ້ອງ. ແລ້ວມັນກະຕົວະກະຫຼອກຄົນ. ມັນຕົວະວ່າອາເມລິກາຖິ້ມລະເບີດໃສ່ລາວ 270 ລ້ານໂຕນພີ່ນ້ອງ. ຄົນລາວມີມົນຕິຈັ່ງບໍ່ຕາຍເນາະ. ມີມົນ, ສົງໄສມີມົນໃດ໋ ລອດມາໄດ້ວ່າຊັ້ນ. ໃຫ້ຄິດເບິ່ງ. ໄມໄທສັນກັບຫຍັງ ເພິ່ນປຽບທຽບກັນເປັນມວຍກໍໄດ້. ເຂົາເອົາໄມໄທສັນມາຕີເພິ່ນ ແຕ່ວ່າເພິ່ນຊະນະໄມໄທສັນໄດ໋. ຟັງໄດ໋ ເພິ່ນກໍຊະນະອາເມລິກາອີກ ເພິ່ນຕົວະຫັ້ນນະ. ພຸ້ນ ປາຕາປາຕານີ້ເພິ່ນນັ້ນເອົາຫວຽດນາມ ເອົາຣັດເຊຍ ເອົາໄທ ເອົາລາວເພິ່ນອອກມາອວດເດ້. ຄວາມໂຄສະນາຊວນເຊື່ອເພິ່ນນັ້ນ ຟັງເອົາເດີພີ່ນ້ອງເອີຍ. ຂ້າພະເຈົ້າໄດ້ເຫັນກັບຕາເດ້. ບັກຄຳໄຕເວລາເຂົ້າມາກໍມີແຕ່ເກີບຕິດລົດ ບໍ່ມີຫຍັງ. ບັກໄກສອນກໍເກີບຕິດລົດ ຂີ່ລົດນ້ຳກິ້ງເກົ່າໆ ບັກຄຳໄຕກໍໄດ້. ມາແລ້ວກໍມາຍຶດເອົາເຮືອນເຂົາ ມາປຸ້ນເອົາ ມາເອົາດິນເອົາດອນເຂົາ ເອົາເງິນເຂົາ ແລ້ວຂາຍຊາດບ້ານເມືອງຈັ່ງຮັ່ງມີຄູ່ມື້ນີ້. ແກວພວກນີ້ນະ ຖ້າບ້ານເມືອງປ່ຽນແປງ ຢ່າໃຫ້ມັນມີທີ່ຢືນພີ່ນ້ອງ. ເອົາຄືນແບບລາບຄາບໂລດພີ່ນ້ອງ ບາດນີ້ນະ. ໃຫ້ເອົາຄືນແບບລາບຄາບໂລດ. ສາທຸພີ່ນ້ອງເອີຍ. ຖ້າຣັດເຊຍລົ້ມສະຫຼາຍນະ ມັນຊິມີໂອກາດຢູ່ດອກພີ່ນ້ອງ ຂ້າພະເຈົ້າເບິ່ງນີ້ນະ. ໃນຕອນນີ້ພີ່ນ້ອງໃຫ້ເບິ່ງເອົາຄວາມຈິງ. ມັນຊິເອົາລູກລາວ ຂ້າພະເຈົ້າເວົ້າເລື່ອງເອົາເດັກນ້ອຍລາວໄປສະກ່ອນ. ໄປເດີ. ປັດຕະພັດນີ້ນະ ພັດທະພັດ 201 ນີ້ນະ ເຈົ້າບໍ່ໄປບໍ່? ໄປແດ່ເດີ ໄປລົບຢູ່ຢູເຄຣນເດີ. ໄປລົບຢູ່ຢູເຄຣນ ຈະໄດ້ເປັນກະດູກມາ ຫຼືບໍ່ດີກະດູກກໍບໍ່ໄດ້ມາພີ່ນ້ອງ. ຕາມເຂົາເວົ້າ ພວກຢູເຄຣນເຂົາລາຍງານມານີ້ ຕາຍເຂົາກໍບໍ່ໄດ້ເກັບສົບເດ້ ເຂົາເກັບແຕ່ພວກຣັດເຊຍທີ່ເປັນພີ່ເປັນນ້ອງເຂົາເດ້ ເກັບແຕ່ຄົນທີ່ວ່າສະມາຊິກພັກເຂົາເດ້. ພວກໄປນີ້ນະ ເຂົາບໍ່ເກັບມານະ ຂາຂາດຂາກຸດ ຍິງຖິ້ມເລີຍ ໃຫ້ຕາຍຢູ່ຫັ້ນ ແລ້ວບໍ່ໄດ້ທວງເງິນອີກ. ສັນຍາວ່າຊິໃຫ້ເງິນເທົ່ານັ້ນເທົ່ານີ້ບໍ່ໄດ້. ລາວນອກຢູ່ພາຍໃຕ້ການຄວບຄຸມຂອງ BRN. ແມ່ນໃຜເວົ້າຄວບຄຸມຂອງ BRN? ເຈົ້າເອົາປະສາດມາແຕ່ໃສ? ລາວນອກຢູ່ພາຍໃຕ້ການຄວບຄຸມຂອງ BRN. ຫຶ? ເອົາມາແຕ່ໃສວ່າພາຍໃຕ້ການຄວບຄຸມ BRN? ປະສາດກິນສະໝອງແລ້ວຕິ? ຂຽນອະທິບາຍເບິ່ງວ່າຢູ່ພາຍໃຕ້ການຄວບຄຸມຂອງ BRN ມາແຕ່ໃສ? ຈະເອົາຄວາມເສກສັນປັ້ນແຕ່ງມາແຕ່ໃສ? ຄັນບໍ່ເວົ້າໃຫ້ເຈົ້າຕາຍດັບໂຄດບໍ່ລະ? ຄັນວ່າບໍ່ແມ່ນນະ ເອົາຄວາມຈິງເດ້. ຄັນເວົ້າບໍ່ແມ່ນຄວາມຈິງ ຫາເລື່ອງໃສ່ໃຫ້ຕາຍດັບໂຄດເດ້. ຂ້າພະເຈົ້າສາບແຊ່ງໃຫ້ຕາຍດັບໂຄດເດ້. ເວົ້າຈິງເດ້ນີ້ ບໍ່ມີປະນີປະນອມເດ້ນີ້ເດ້. ບາບໂລດເດ້ ຄັນເວົ້າບໍ່ຈິງນະ. ມັນບໍ່ເກັບສົບ ພີ່ນ້ອງ ຕາຍແລ້ວບໍ່ໄດ້ເກັບສົບ. ຝັງຢູ່ຫັ້ນ ເຜົາຕື່ມອີກ ເນົ່າເຕັມທົ່ງນາຢູເຄຣນຢູ່ຫັ້ນນະ. ບິດເບືອນຄວາມຈິງ ມັນໂງ່ທີ່ສຸດແຫຼະ. ແມ່ນແລ້ວ ບໍ່ຕ້ອງຈ່າຍຄ່າຊົດເຊີຍ. ດຽວນີ້ພວກລາວຊິໄປລົບຢູ່ຢູເຄຣນຫັ້ນນະ ຕັ້ງແຕ່ເດືອນ 12 ໄປແລ້ວ ຄວາມໜາວມັນຈະ -20 -15 -18 ທັງລົມ. ຄົນເອເຊຍເຮົານີ້ໄປຢູ່ເກີນ 2 ຊົ່ວໂມງຕາຍ ພີ່ນ້ອງ. ໄປແມ ຢູ່ໄດ້ກໍໄປໂລດ. ນີ້ຂ້າພະເຈົ້າເສື້ອໜາວຄັກໆ ໄປຢູ່ 2 ຊົ່ວໂມງນີ້ ມືແຂງເບິດແລ້ວ. ເລືອດກ້າມເບິດແລ້ວ ພີ່ນ້ອງ. ຕ້ອງ 2 ຊົ່ວໂມງ ຕ້ອງເຂົ້າມາກິນນ້ຳຮ້ອນນ້ຳອຸ່ນ ຈັ່ງເຂົ້າອອກໄປໃໝ່. ຄັນໄປເຮັດວຽກຢູ່ນອກ ກວາດຫິມະກວາດຫຍັງນະ. ຄົນເອເຊຍຢູ່ບໍ່ໄດ້ຮອດຂະໜາດນັ້ນ ພີ່ນ້ອງ. ໄປໂລດ. ມັນຊິເກັ່ງປານໃດ? ນົກນ້ອຍບໍ່ຮູ້ຈັກຕັງ ມັນໄປໂລດ. ເກີບນັ້ນນະ ເກີບໃນໜ້າໜາວນະ ລາຄາ 200 ຫາ 500. ສົບມື ລາຄາ 40 50 500 ດອນ. ເສື້ອໂຕໜຶ່ງ 200 ກວ່າຫຼຽນ ຈັ່ງຊິຢູ່ໄດ້. ເຫັນບໍ່ລະ? ເພາະພຽງຕັ້ງແຕ່ປະກອບເຄື່ອງນຸ່ງໃຫ້ຄົນໜຶ່ງນະ ໃນໜ້າໜາວນີ້ນະ ເປັນພັນ 2,000 ດອນ ຊິຢູ່ໄດ້ບໍ່ລະ? ປານນັ້ນຖ້າລາວຊິໄປຕາຍຢູ່ຫັ້ນ ຂ້າພະເຈົ້າວ່າໄປເປັນເນື້ອບົດແຫຼະຕິ. ແຕ່ວ່າໄປລົບ ເຈົ້າບໍ່ໄດ້ລົບເດ້ ເຈົ້າບໍ່ໄດ້ເຫັນໂຕເຂົາເດ້. ຢາກຍັງດັງໄຟຜິງ ດັງໄດ້ບໍ່? ມີດັງໄດ້ບໍ່ໄຟນະ? ຂະໜາດລົງຢູ່ໃນຮູກໍຍັງບໍ່ໄດ້ນະ. ເຂົາຮ້ອງວ່າແຕັກມິກ ໂດຣນແຕັກມິກ ເດເຕັກເຕີ ໂດຣນແຕັກມິກຫັ້ນນະ. ຢູ່ໃສກໍຕາມ ມີມະນຸດ ມີໜູ ມີອີ່ຫຍັງກໍຕາມ ມີສັດຢູ່ໃຕ້ດິນນີ້ນະ ມັນຮູ້ເບິດ. ມັນອຸ່ນ ມີອາຍຮ້ອນ ມັນເປັນແສງ ມັນເປັນອັນສີເຫຼືອງ ມັນເປັນສີແດງໃຫ້ເຫັນໂລດ ແລະເຂົາຈະຖະຫຼົ່ມລົງໄປໂລດ. ຢູ່ໃນລາວຍັງດັງໄຟຜິງ ຢູ່ຫັ້ນດັງໄຟໄດ້ບໍ່? ບໍ່ໄດ້ໃດ໋. ດັງໄຟບໍ່ໄດ້ ພີ່ນ້ອງ ມີຄວັນໄຟລະລຽບຮ້ອຍ. ເຈົ້າບໍ່ດັງໄຟ ເຂົາກໍຍັງຮູ້ແລ້ວ. ໄມ່ໃຊ່ຂອງງ່າຍນະ. ຮັບລົມໜາວກໍຕາຍແລ້ວ. ແຕ່ວ່າເຂົາຊິເອົາໄປ ເພາະຣັດເຊຍມັນບໍ່ມີເດ້. ຄົນຣັດເຊຍມັນບໍ່ຍອມເລີຍເດ້. ມັນໂຕນທັບເລີຍເດ້ ແຕກທັບ. ມີຣັດເຊຍແຕກທັບຫັ້ນນະ ພວກທີ່ໄປເກນມາຫັ້ນນະ ເກນມາຈາກປະເທດກາຊັກ ເກນມາແຕ່ປະເທດອື່ນໆ ມາແລ້ວເຂົາບໍ່ຍອມຕາຍເດ້. ເຂົາຂໍມອບໂຕແລ້ວໄປກຳອາວຸດ ເຂົ້າໄປຢູ່ນຳພວກອາຊອບ ມາຕີຄືນ ພີ່ນ້ອງ. ເພາະວ່າໄປຢູ່ນຳຢູເຄຣນ ໄດ້ກິນດີ ໄດ້ກິນດີ ໄດ້ນຸ່ງດີ ໄດ້ຮັບບໍລິການດີ ໄດ້ຮັບຄວາມເຫັນອົກເຫັນໃຈ. ນີ້ ແຕ່ໂຕນໄປຢູ່ນຳຢູເຄຣນ ພີ່ນ້ອງ ໄປເປັນນັກໂທດແລ້ວຂໍລົບ ອາສາໄປປະສົມກັບອາຊອບ ຕີກັບພວກຣັດເຊຍນີ້ ແກ້ແຄ້ນ. ນີ້ ເຂົາກໍຊິບໍ່ຮູ້ຫັ້ນແຫຼະ ຫິມະມັນເປັນຈັ່ງໃດເນາະ. ລຸງນີ້ຢູ່ໃນປະເທດຫິມະນີ້ນະ. ຈະຮູ້ຈັກຕິ ປະເທດຫິມະມັນເປັນແນວໃດ? ມັນບໍ່ແມ່ນງ່າຍໃດ໋. ຖ້າເຈົ້າບໍ່ມີກິນນັ້ນນະ ເຈົ້າຊິໄປເອົາຢູ່ໃສ? ຄົນຢູເຄຣນນີ້ເຂົາຢູ່ໄດ້ ເຂົາກິນນົມກິນເນີຍ. ຫັ້ນແຕ່ວ່າໜູຫຼາຍເດີ. ຄັນບໍ່ມີອັນກິນກໍກິນໜູເດີ ພວກລາວເດີ ໄປຢູ່ຫັ້ນນະ. ໜູນັ້ນແຫຼະ ເຈົ້າໄປຂຸດຮູຢູ່ ໜູມັນກໍແລ່ນມາຫາ. ເປັນໜູ ເປັນອັນອີ່ສັງ ເປັນໂຕນັ້ນຢູ່ນັ້ນ ໂຕມັກມອດບໍ່ ໂຕໝູ ໜູນະ ແລ່ນຫຼາຍ. ໜູໃນທົ່ງນາຢູເຄຣນນະມັນຫຼາຍ. ຄົນເຂົາບໍ່ກິນເດີ ຝຣັ່ງນີ້ບໍ່ກິນ. ໂຕຮາວແຂນ ຮາວແຂນນີ້ນະ ກໍຊິຢູ່ໄດ້ນຳອັນນັ້ນແຫຼະ ຈັບໜູມາປີ້ງກິນນະ. ແຕ່ວ່າຊິປີ້ງແນວໃດລະ ໄຟກໍບໍ່ມີ. ຄົນຢູເຄຣນເຂົາເຄີຍຊິນ ເຂົາຢູ່ນອກເຂົາບໍ່ຕາຍ. ແຕ່ລາວແດງນີ້ນະ ມາສະເຫຼີມສະຫຼອງວັນທີ 2 ທັນວານີ້ ເຮັດຍິ່ງໃຫຍ່ ເອົາທະຫານຣັດເຊຍມາ ເອົາທະຫານແກວມາ ເອົາທະຫານຈີນມາ ຊ້ອມກັນເບີດທະເລີ ທະເລີ ທະເລີ ເຕະຖ່ວງເງົາໆ. ໂອ້ຍ ເບິ່ງແລ້ວຂ້າພະເຈົ້າຢາກຫົວ. ຂໍທານເຂົາມາ ຊິໄປຕາຍໜາວ. ພວກບໍ່ເຄີຍຝຶກເຄີຍຊ້ອມຫັ້ນນະ ຊິໄປຕາຍໜາວ. ໃຫ້ເຂົາໄປຕາຍກໍດີເດ້. ມັນຈະໄດ້ເບິດ ຈະໄດ້ບາງແຜ່ນດິນພວກນີ້ນະ. ລົດກໍຢືມເຂົາມາ ຂໍເຂົາມາ ມາອວດຫັ້ນນະ. ຂ້າພະເຈົ້າເຫັນແລ້ວສົມເພດເດ້ພີ່ນ້ອງ. ມາປະຊຸມໜ້ອຍໜຶ່ງກໍຂໍເງິນ ບໍ່ມີ. ແຕ່ວ່າບັດອວດເຂົາຫັ້ນນະ ບັດຢາກໂຊວ່າໂຕເອງນີ້ ໂອ້ຍ ເດີນສວນສະໜາມຕໍ່ໜ້າສຳນັກງານ ເບນແທ້ໆ ແທ້ໆ ໂອ້ຍ. ຈີນມັນເອົາໃຫ້. ສະບາຍດີແສງ. ຈີນມັນເອົາໃຫ້ ເປັນຫຍັງ? ເພາະວ່າເຈົ້າເປັນໜີ້ມັນ. ມັນບໍ່ໃຫ້ເຈົ້າລົ້ມ ມັນຊຶງເຈົ້າໄວ້ ເພື່ອມັນ ໃຫ້ມັນຂຸດເອົາບໍ່ແຮ່ເບິດກ່ອນ ໃຫ້ມັນຂົນເອົາເບິດກ່ອນ ຈີນນະ. ບັກສີນີ້ມັນຄຸມຢູ່ແລ້ວ. ແລ້ວກໍມັນເອົາພວກສີເທົານີ້ມາປຸ້ນເງິນພວກໂລກນີ້ກ່ອນ. ຫຼັງຈາກມັນປຸ້ນພໍແລ້ວ ເພື່ອຊິລ້າງມື ມັນກໍຂ້າພວກນີ້ ແລ້ວມັນກໍບອກວ່າມັນເປັນຄົນດີ. ບັກສີຈິ້ນຜິງເດ້. ມັນສົ່ງພວກນີ້ມາປຸ້ນກ່ອນເດ້. ສົ່ງບັກເຈົ້າເຫວີຍບໍ ສົ່ງບັກຊືເຈິ້ນບໍ ສົ່ງບັກອີ່ຫຍັງແຫຼະ ຫຼາຍໆບັກແຫຼະ ມາເມືອງໄທເມືອງລາວນີ້ນະ ເຕັມເບິດແຫຼະ. ຊື້ເອົາເດັກເລັກເດັກນ້ອຍໄປນອນນຳນີ້ແມ່ນພວກນີ້ເບິດ ພີ່ນ້ອງເອີຍ. ຄົນລາວກໍເຫີເອົາຜົວຈີນ ຜູ້ຍິງກໍໄດ້. ຂ້າພະເຈົ້າກໍສົມນ້ຳໜ້າອີກ ຕອນນີ້ກໍໄດ້. ພວກເຫີຜົວຈີນນີ້ສົມນ້ຳໜ້າໂລດ. ເດ້ ພໍ່ແມ່ກໍຢາກຂາຍລູກໂຕເອງ. ເມືອງລາວດຽວນີ້ຂາຍລູກໂຕເອງ ຄືເອົາລູກສາວ ມີລູກສາວ ແນະນຳໃຫ້ລູກສາວໄປເອົາຜົວຈີນ ເພາະວ່າຊິໄດ້ລ່ຳໄດ້ລວຍ ເພາະໂຕເອງບໍ່ມີທາງຫາກິນ. ຄວາມໂງ່ນີ້ມັນໂງ່ຂະໜາດນັ້ນພຸ້ນໃດ໋ ພີ່ນ້ອງເອີຍ. ບໍ່ຢາກດ່າດອກ ບໍ່ຢາກເວົ້າດອກ ຫາກມັນຈຳເປັນ ພີ່ນ້ອງ. ນັ້ນລະ ເມືອງລາວຕອນນີ້ຈີນຫຼາຍກວ່າຫວຽດແລ້ວ ນາມແລ້ວລຸງ. ເຂົາຊິຍຶດປະເທດເຈົ້າ ເຂົາເອົາເບິດແລ້ວ ເຂົາຄຸມເບິດແລ້ວ. ເຈົ້າຊິຍອມກໍຍອມ ຄັນເຈົ້າບໍ່ຍອມກໍຄືລຸງເວົ້າແຫຼະ ເຜົາ. ມີທາງດຽວທີ່ຕໍ່ສູ້ຂອງຄົນລາວນັ້ນ ເຜົາ. ແຕ່ລະມື້ເກີດຟ້າຜ່າ ເກີດໄຟໄໝ້ ຈັ່ງຊີ້ລູກ ເກີດຟ້າຜ່າ ເກີດໄຟໄໝ້ ເກີດແຜ່ນດິນໄຫວ ເກີດນ້ຳຖ້ວມ ເກີດທຳມະຊາດ ໄຟໄໝ້ທຳມະຊາດ. ມີແຕ່ເທົ່ານັ້ນທີ່ພວກມັນຊິຢູ່ບໍ່ໄດ້ຫັ້ນນະ. ເຮັດຄືຈີນຕໍ່ກັບຍີ່ປຸ່ນຄາວນັ້ນແຫຼະ. ສະໄໝຈີນຕໍ່ຕ້ານຍີ່ປຸ່ນ ກໍແມ່ນລອບຈູດ ລອບເຜົາຜົນປະໂຫຍດຂອງມັນ ຂັດຂວາງມັນ ບໍ່ຮ່ວມມືກັບມັນ. ຈີນຕໍ່ຕ້ານຍີ່ປຸ່ນ. ບາດນີ້ທີ່ເຮົາຕໍ່ຕ້ານຈີນ ເຮົາກໍຊິຮຽນແບບຈີນຫັ້ນແຫຼະ. ສາຍການບິນລາວຈີນຖືຫຸ້ນ 49%. ຄືວ່າສາຍການບິນລາວຕົກນ້ຳບໍ? ຕົກບໍ? ແມ່ນບໍ? ຫຼືວ່າແມ່ນຂ່າວເກົ່າ? ລຸງບໍ່ຮູ້ ລຸງໄດ້ເບິ່ງຜ່ານໆຕາໄປ ລຸງອ່ານບໍ່ທັນ. ແມ່ນບໍ? ສາຍການບິນລາວຕົກຫັ້ນນະ ແມ່ນບໍ? ລຸງຢາກໃຫ້ພວກຜູ້ນຳມັນມາສະຫຼອງວັນທີ 2 ທັນວານີ້ ໃຫ້ມັນຕົກນະ. ໃຫ້ມັນເບິດຄະນະມັນເລີຍ ໃຫ້ມັນລົງເບິດຄະນະ. ຂ່າວໃໝ່ຫວາ ແມ່ນແທ້ຫວາ? ແລະມີໃຜຕາຍຢູ່ຫັ້ນນະ? ຫັ້ນ ຜູ້ນີ້ເພິ່ນວ່າບໍ່ແມ່ນ. ຈັກຊິຟັງຄວາມໃດເນາະ. ສະບາຍດີຍາລຸງໂພ. ດັ່ງນັ້ນພີ່ນ້ອງ ສິ່ງທັງໝົດແມ່ນມັນເສກສັນປັ້ນແຕ່ງພີ່ນ້ອງ. ເສກສັນປັ້ນແຕ່ງເບິດ ຫາເລື່ອງໃສ່ຄວາມ ເວົ້າວ່າເອົາລະເບີດມາຖິ້ມໃສ່ປະເທດລາວ 270 ລ້ານຕູນ. ມັນຊິເຫຼືອບໍ່ຄົນລາວ ຄັນເວົ້າຈັ່ງຊັ້ນນະ? ນາລົງວ່າບໍ່ແມ່ນວ່າຊັ້ນ. ຄັນບໍ່ແມ່ນແລ້ວກໍບໍ່ແມ່ນ ແຕ່ລຸງນີ້ຢາກໃຫ້ມັນແມ່ນເນາະ. ຄັນບໍ່ແມ່ນແລ້ວໃຫ້ມັນເກີດອີກເດີ ໃຫ້ໝົດໂລດຜູ້ນຳຫັ້ນນະ ຕາຍລົງເບິດລຳຍົນຫັ້ນນະ. ມັນເປັນຈັ່ງຊັ້ນພີ່ນ້ອງ. ແລ້ວລະວ່າພີ່ນ້ອງ ທີ່ມັນເວົ້າ ທີ່ມັນອອກມາຂ່າວນັ້ນນະ ບໍ່ແມ່ນຍົນຕົກລຸງ. ບໍ່ແມ່ນກໍບໍ່ແມ່ນ. ທີ່ມັນອອກມາຂ່າວຈັ່ງຊັ້ນນະ